ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຢູ່ຮົ້ວຢູ່ສວນຄືເກົ່າເນາະ. ມື້ນີ້ກໍຄືຝົນຕົກຟ້າແດດ ຝົນຕົກຟ້າແດດຢູ່ນີ້ກໍຄືກູ້ເຄື່ອງນີ້ປະມານສາມສີ່ເທື່ອໄດ້ແລ້ວເນາະ. ກູ້ກັບມາແດດອອກຕາກເນາະ ແລ້ວກະຕາກບຶດໜຶ່ງຝົນມາ ກູ້. ໂອ້ຍ ພີ່ນ້ອງ ມື້ນີ້ກໍຄືໝົດມື້ກໍມີແຕ່ຕາກກັບກູ້ຢູ່ນີ້ແຫຼະເນາະ. ກໍຄືມື້ນີ້ຫັ້ນນະ ເຮົາກໍມາຕາກໝາກຄາເໝືອນເດີມພີ່ນ້ອງ. ເຮົາກໍມາຢູ່ຮົ້ວຢູ່ສວນນີ້ແຫຼະ ຕາກໝາກຄາເນາະ. ມັນຍັງບໍ່ແຫ້ງ ມື້ນັ້ນເຮົາຫາກໍລວກເນາະ. ອັນນີ້ໃຊ້ເວລາຕາກສອງສາມມື້ພຸ້ນແຫຼະ ຈຶ່ງຈະແຫ້ງເນາະ. ແຕ່ຄັນວ່າແຫ້ງບໍ່ດີກໍເຮົາກໍໄດ້ອົບເນາະ. ແລ້ວກໍໝາກແໜງຂອງເຮົານີ້ ນີ້ນະ ອັນນີ້ກໍຍັງບໍ່ແຫ້ງເທື່ອ. ມີພໍ່ຄ້າທາງຝັ່ງໄທວ່າ ສາມາດເອົາເປືອກນີ້ອອກ ແລ້ວຂາຍແຕ່ແກ່ນນີ້ໄດ້ບໍ່ ສົ່ງໄທບໍ່ເນາະ? ອັນ ບໍ່ໄດ້ສົ່ງເດີ ເພາະວ່າມີຄົນຖາມເນາະ ກໍບໍ່ໄດ້ສົ່ງເດີ ເພາະວ່າອັນ ເຮົາກໍບໍ່ຮູ້ວ່າສົ່ງຈັ່ງໃດເນາະ ໄປທາງຝັ່ງໄທຫັ້ນນະ ເພາະວ່າບໍ່ເຄີຍສົ່ງເຄື່ອງໄປທາງພຸ້ນຈັກເທື່ອເນາະ. ນີ້ ອັນນີ້ມີອັນໃໝ່ມາລະ ຊື້ຫົວດຸກເດືອພີ່ນ້ອງ ຫົວດຸກເດືອທີ່ແບບວ່າຝັ່ງໄທເຂົາເອີ້ນຕົ້ນບຸກຫັ້ນນະ. ນີ້ ອັນນີ້ນະ ເຮືອນເຮົາກໍຮັບຊື້ຄືກັນ ທັງຫາທັງຊື້ພີ່ນ້ອງເນາະ. ອັນຊື້ແບບນີ້ນະ ໂລ 5000 ຊື້ດິບຈັ່ງຊີ້ນະ ລ້າງໃຫ້ສະອາດແບບນີ້ເລີຍ ໂລ 5000 ເນາະ. ແລ້ວຕາກແຫ້ງນີ້ ໂລ 30 ເນາະ ໂລ 30,000 ກີບ. ນີ້ ອັນນີ້ຍັງບໍ່ອັນນັ້ນເນາະ ເຂົາຂຸດມາແລ້ວກໍລ້າງເອົາມາຂາຍໃຫ້ເຮົາ. ແລ້ວກໍສ່ວນໜຶ່ງກໍແມ່ນເຮົາໄປຂຸດນີ້ ອັນໃຫຍ່ໆ ອັນນີ້ນຸ່ນໄປຂຸດເນາະ ມື້ນັ້ນໄປກະ ມື້ນີ້ກໍໄຟດັບໝົດມື້ເນາະ ຝົນຕົກແລ້ວກໍຟ້າແດດ ຝົນຕົກຟ້າແດດ ໄຟດັບ ຫາກໍມາມື້ກີ້ນີ້ເນາະ ບໍ່ໄດ້ດັງອັນໝາກແໜງນີ້ ນີ້ ຫາກໍໄດ້ດັງ ໂອ້ຍເນາະ ນາທີມັນຊິແຫ້ງແລ້ວໝາກແໜງອັນນີ້ນະ. ສາມມື້ມື້ນີ້ແລ້ວເນາະ ໃຊ້ເວລາໃນການອົບປະມານ 2 ເຖິງ 3 ມື້ເນາະ. ຄັນວ່າມື້ໃດທີ່ແບບວ່າໄຟບໍ່ດັບບໍ່ຫຍັງຫັ້ນນະ ໃຊ້ເວລາ 2 ມື້ເຄິ່ງເນາະ. ຄັນວ່າໄຟດັບຈັ່ງຊີ້ 3 ມື້ປາຍພຸ້ນແຫຼະ. ມື້ນີ້ກໍໝົດມື້ເນາະ ໄຟຫາກໍມາມື້ກີ້ນີ້. ນີ້ ເຮົາກໍອົບຈັ່ງຊີ້ແຫຼະ ວຽກຂອງນຸ່ນໃນຊ່ວງນີ້ ເຮົາອັນດັງໄຟຈັ່ງຊີ້ເນາະ ແລ້ວຕອນແລງມາເຮົາກໍໄດ້ມາ ໂອ້ຍ ເບິ່ງໄອ້ຕົວໝູຫັ້ນນະ ຂຶ້ນນັ້ນ ເຮົາກໍໄດ້ມາອັນ ເອົາອັນເຫຼັກສວດເນາະ ຕັກປີ້ນມັນ ປີ້ນ ປີ້ນ ປີ້ນເນາະ ກ່ອນແບບວ່າກ່ອນຊິດັບໄຟແຕ່ລະມື້ເນາະ ຫຼືວ່າເຮົາມາປີ້ນຕອນເຊົ້າເນາະ. ຢູ່ມື້ນີ້ກໍແມ່ນນຸ່ນກັບອີ່ແມ່ເນາະ ຢູ່ສວນພີ້ເນາະ ບໍ່ໄດ້ໄປໃສ ເຮົາສອງແມ່ລູກເນາະ ເພາະວ່າເຮົາມີວຽກຢູ່ພີ້ ເຮົາກໍຕ້ອງມາເຮັດວຽກຢູ່ພີ້ ແມ່ອະນາໄມແຖວນີ້ເນາະ ເພາະວ່າອັນເພິ່ນປະໝາກແໜງນີ້ ໝາກແໜງກໍແຫ້ງຫຼາຍເປົາເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ ອັນໂຕນີ້ ໂອ້ຍ 11 ແລ້ວ. ແລ້ວອີ່ແມ່ກໍຕັກອັນເຄື່ອງມາຍຸມາຍະເນາະ ເປັນຮຳທີ່ແບບວ່າເຮົາມາປະແລ້ວຕົວໜູປົງເນາະ ປົງອັນກັດເປົາຫັ້ນນະເດ້. ດຽວນີ້ກໍນຸ່ນກໍຈະມາເຮັດວຽກຂອງຕົວເອງເນາະ ກໍຄືແຍກຫົວດຸກເດືອນີ້. ນີ້ ຫຼາຍຄົນວ່າແຫ້ງແລ້ວມັນເປັນແນວໃດ ດຸກເດືອເນາະ ຫຼືວ່າຫົວບຸກນີ້ນະ. ນີ້ ມັນແຫ້ງແລ້ວມັນຈະເປັນປະມານນີ້ ກອບໆເລີຍເດີ. ນີ້ ສຽງ ນີ້ ແຫ້ງແບບນີ້ເລີຍ. ອັນນີ້ເຮົາຈະມາແຍກໂຕແຫ້ງກັບໂຕບໍ່ແຫ້ງເນາະ. ໂຕບໍ່ແຫ້ງເຮົາກໍຈະຕາກຕໍ່ ແລ້ວກໍໂຕແຫ້ງກໍໃສ່ເປົາເນາະພີ່ນ້ອງ. ມາແຍກທຳງານກັນຈ້ະ ແຍກຫົວດຸກເດືອກັນພີ່ນ້ອງ. ໄດ້ບໍ່ເປົາໜຶ່ງນີ້? ອັນນີ້ໂລ 30,000 ເນາະ ເຮົາຂາຍ. ແຕ່ວ່າເຮົາຊື້ນຳຄົນຢູ່ໃນໝູ່ບ້ານເນາະ ເຂົາເຈົ້າເຮັດແຫ້ງຈັ່ງຊີ້ມາຂາຍໃຫ້ເຮົາ ເຮົາກໍຊື້ປະມານ 25 ເຮົາກໍໄດ້ 5000 ປະມານນີ້ເນາະ. ເຮົາກໍຊື້ 25 ເຮົາຂາຍ 30. ເຮົາຈະມາຈັບນີ້ ອັນນີ້ຄືອັນນີ້ມັນບໍ່ແຫ້ງເທື່ອເດ້ ເຮົາຫັກຢູ່ໃນມັນຈະຍັງແດງໆ ຈັ່ງຊີ້ເນາະ ເປັນເຫຼືອງໆ ເຮົາກໍຍັງບໍ່ໃສ່ເທື່ອ. ໂຕໃດແຫ້ງກໍເອົາໃສ່ເປົາ. ອັນນີ້ແຫຼະ ອັນຫົວບຸກທີ່ແບບວ່າຄົນທາງເໜືອເນາະ ຝັ່ງໄທນະ ເຂົາເຈົ້າກໍເຮັດກິນຄືກັນ ແຕ່ວ່າໜ້າຈະແຊບຢູ່. ອັນຄົນທີ່ແບບວ່າເຂົາຊ່າງເຮັດກິນ ອັນຫົວບຸກນີ້ ສ່ວນຫຼາຍນີ້ແມ່ນອັນຄົນຈີນ ຫຼືວ່າແມ່ນຄົນໄທເຊື້ອສາຍຈີນ ຢູ່ລາວກໍຄືກັນ ຄົນລາວເຊື້ອສາຍຈີນ ເຂົາເຈົ້າຮູ້ເຮັດກິນ. ແຕ່ວ່າສ່ວນຕົວແລ້ວ ອັນຄອບຄົວຂອງນຸ່ນ ຫຼືວ່າແບບພີ່ນ້ອງຍາດໆຂອງນຸ່ນນະ ເຂົາເຈົ້າກໍບໍ່ຮູ້ເຮັດກິນຄືກັນ. ຫົວບຸກນະ ຮູ້ແຕ່ວ່າເຮົາອັນ ເຮົາເກັບຊື້ແລ້ວໄປຂາຍຕໍ່ຈັ່ງຊັ້ນນະ ເຮົາບໍ່ເຄີຍເຮັດກິນເນາະ. ເພາະຫຼາຍຄົນກໍວ່າ ນຸ່ນລອງເຮັດກິນເບິ່ງເນາະ ຢາກຮູ້ວ່າວິທີເຮັດກິນເຮັດແນວໃດ ໄປໂລະເບິ່ງຕາມຄລິບເອົາເນາະ. ຄົນທີ່ເຮັດກິນມີຢູ່ ນຸ່ນກໍ ນຸ່ນເຄີຍເບິ່ງເຂົາຢູ່ເນາະ. ຊ່ວງນີ້ກໍຈະທຳງານຫາເງິນວົນໄປເນາະ ບາງເທື່ອທ້າຍປີເຮົາອາດຈະມີໂປຣເຈັກໃໝ່ໆ ບາງທີອາດຈະສ້າງບ້ານພາພໍ່ແມ່ຢູ່ ເພາະວ່າບ້ານເກົ່າມັນກໍຄືເວົ້າຫັ້ນແຫຼະ ພໍ່ແມ່ກໍສ້າງດົນແດ່ເນາະ ມັນກໍຜຸພັງ ຢູ່ກໍຍາມຝົນຕົກກໍຝົນຮົ່ວ ຮົ່ວຢູ່ກາງເຮືອນເນາະ ຍາມນ້ຳມັນແບບຝົນຕົກນ້ຳໃຫຍ່ມາກໍແຖວເຮືອນມັນກໍຊຶມ ເຮືອນຄົວກໍຢູ່ບໍ່ໄດ້ເນາະ ກໍເລີຍແບບວ່າຄິດວ່າຢາກສ້າງບ້ານຂອງຕົວເອງ ແລ້ວກໍບວກກັບແບບໃຫ້ພໍ່ແມ່ມາຢູ່ນຳຕົວເອງຫັ້ນແຫຼະ ແຕ່ວ່າກໍຍັງບໍ່ຮູ້ວ່າຈະເປັນໄປໄດ້ບໍ່ ທຸກມື້ນີ້ຍັງຫາເງິນໃຊ້ໜີ້ຢູ່ ໃຊ້ໜີ້ຄ່າດິນຕົວເອງຢູ່ ຍັງບໍ່ແລ້ວເນາະ ໃຊ້ນຳໜ້າກ່ອນ. ກໍຄິດວ່າເນາະ ມີຄວາມຫວັງແບບວ່າ ຄວາມຫວັງເລັກໆເນາະ ຈະເຮັດອັນນີ້ອັນນັ້ນເປັນຂອງຕົວເອງ ແຕ່ວ່າກໍຄ່ອຍເຮັດເທື່ອລະໜ້ອຍໄປເນາະ ຄົນເຮົາບໍ່ໄດ້ສຳເລັດມື້ດຽວ ຄືເວົ້າຫັ້ນແຫຼະ. ແຕ່ທີ່ສຳຄັນເນາະ ທຸກຄົນເບິ່ງຄລິບນຸ່ນ ຢ່າລືມເບິ່ງໂຄສະນາໃຫ້ນຸ່ນນຳເດີ ເພື່ອແບບ ເພື່ອໃຫ້ນຸ່ນມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຂອບໃຈຫຼາຍໆ. ນີ້ທຳງານເໝືອນເດີມນະທຸກຄົນ ເຮັດວຽກຄືເກົ່າ. ແຍກຕົວໃດທີ່ແບບວ່າມັນແຫ້ງເອົາໃສ່ເປົາເລີຍ ອັນບໍ່ແຫ້ງກໍໂຍນຕາມນີ້ເນາະ. ອີ່ແມ່ກໍຈະເອົາມາຕາກຄືເກົ່າ ຕາກໃຫ້ມັນແຫ້ງດີແລ້ວຈຶ່ງເອົາໄປຂາຍເນາະ. ບາງຄົນຕາກບໍ່ແຫ້ງ ເຮົາເອົາໃສ່ເປົາຈັ່ງຊີ້ນະ ມັນຈະຕົກໂມກເນາະ ມັນຈະເປັນອັນດຳໆ ແລ້ວມັນຈະກິນບໍ່ໄດ້ເນາະ ຄັນເປັນແນວນັ້ນ. ໂອ້ຍ ລູກໄກ່ຢູ່ຂ້າງຫຼັງ. ຝົນມາອີກແລ້ວເດ້ ໄດ້ກູ້ມາປະຢູ່ນີ້ ດຶງມາ. ພໍດີມື້ນີ້ກໍຈົບທີ່ຫ້າເທື່ອເນາະ ໃນການຕາກເຄື່ອງຂອງເຮົາເດ້. ຝົນຕົກມາອີກແລ້ວ ເອົາລົດໄປລ້າງອັດຕະໂນມັດປະພຸ້ນເນາະ. ມາເກັບອັນນີ້ ກູ້ເຄື່ອງປະມາຍຸມາຍະແຖວນັ້ນເນາະ. ໂອ້ຍເນາະ ຝົນຟ້ານີ້ ອັນນີ້ບໍ່ເກີດໄປຫຍັງເນາະ ຝົນຕົກຕະຫຼອດເວລາເລີຍຢູ່ບ້ານເຮົານະ. ໄປນັ່ງຢູ່ຈັ່ງນີ້ໄດ໋ ເລືອກເກັບແຕ່ນີ້. ໂຕບໍ່ແຫ້ງສ່ວນຫຼາຍມັນຈະໜາໆເນາະ ອັນບໍ່ໜາຫຼາຍມັນກໍແຫ້ງດີ. ເດ ມັນບໍ່ແຫ້ງແລ້ວມັນເປັນແນວນີ້ ຢູ່ໃນມັນຍັງຈະແບບເປັນສີນີ້ເລີຍ. ແບບນີ້ເຂົາເຈົ້າຈະເອົາໄປລ້າງເນາະ ແລ້ວກໍຈະເອົາໄປຕາກອີກລອບໜຶ່ງ ແຕ່ວ່າຈະຂາຍລາຄາແພງກວ່າເຮົາຂາຍນີ້. ແຕ່ວ່າຢູ່ບ້ານເຮົາເຂົາກໍກິນຄືກັນເນາະ ມັນກໍເລີຍລາຄາຄ່ອນຂ້າງຢາກດີໜ້ອຍໜຶ່ງ ຍ້ອນວ່າຄົນກິນຫຼາຍຊັ້ນຊະ. ເກັບໄປເກັບມາເນາະ ຍັງເຫຼືອປະມານນີ້ ອັນໂຕທີ່ແບບວ່າມັນບໍ່ແຫ້ງ ມັນໃຫຍ່ໆ ປຽງໆ ໃຫຍ່ໆ ແບບນີ້ນະ ຍັງຊິໄດ້ຕາກຕໍ່ເນາະ. ແລ້ວກະໂຕທີ່ເຮົາເກັບຫັ້ນ ນຸ່ນເອົາມັດປະໄວ້ ພໍດີໄດ້ເປົາໜຶ່ງເນາະ. ຫຼັງຈາກທີ່ແບບເກັບຫົວລູກເດື່ອແລ້ວເນາະພີ່ນ້ອງ ນຸ່ນກະໄດ້ໄປເກືອເປັດເກືອໄກ່ເກືອໝູອີ່ຫຍັງແລ້ວ ແລ້ວກະເຮົາກໍຊິມາເກັບຜັກຕາມແມ່ຄ້າສັ່ງເນາະ. ກໍບໍ່ຫຼາຍພີ່ນ້ອງ ແຕ່ວ່າເປັນຄວາມພູມໃຈຂອງອີ່ແມ່ທີ່ແບບວ່າເຮັດສວນເນາະ ແຕ່ວ່າລາວບໍ່ໄປຂາຍເລີຍ ລາວບໍ່ໄປຂາຍເລີຍ ແຕ່ວ່າມີລູກສາວເນາະ ທີ່ເປັນຄົນແບບຄອຍຂາຍໃຫ້ລາວເນາະ ກໍຄືແບບຂາຍນີ້ນຸ່ນບໍ່ໄດ້ເອົາຈັກກີບເດີ ນຸ່ນເອົາໃຫ້ແມ່ໝົດທຸກກີບ. ກໍຄືຂາຍຜັກແຕ່ລະຊຸດນະ ນຸ່ນຈະຈົດປະໄວ້ເນາະ ຈົດປະໄວ້ ແລ້ວກະຜັກຫັ້ນໝົດໄປແລ້ວ ສົມມຸດວ່າຊຸດນີ້ມັນມີແຕ່ຜັກກາດເນາະ ໜານໜຶ່ງຊີ້ ນຸ່ນຂາຍໝົດໜານໜຶ່ງ ນຸ່ນກະຈຶ່ງເອົາເງິນມາໃຫ້ແມ່ເນາະ. ແຕ່ລະເທື່ອທີ່ໄປຂາຍ ນຸ່ນກະຈະມາຈົດວ່າ ວັນທີນີ້ເຮົາຂາຍໄດ້ 100,000 ບໍ່ 50 ບໍ່ເນາະ ນຸ່ນກະຈະຈົດເນາະ ຈົດເກັບໄວ້ ແລ້ວກະເພື່ອແບບ ເຮົາຈະບໍ່ລືມຫັ້ນນະ ເພາະວ່າເອົາໄວ້ໃຫ້ລາວເດ້ເນາະ. ແລ້ວບັດນີ້ກະຜັກໝົດ ເຮົາຈຶ່ງເອົາເງິນສ່ວນນັ້ນມາໃຫ້ເນາະ. ກໍຄືຊ່ວງແລ້ວຫັ້ນນະ ນຸ່ນຂາຍຜັກໃຫ້ແມ່ເປັນຜັກກາດເນາະ ໝົດໜານໜຶ່ງໄດ້ 875,000 ກີບເນາະ ໄດ້ປະມານນີ້ໜານໜຶ່ງ ໄດ້ເງິນປະມານພັນປາຍນິດໆນີ້ແຫຼະເນາະ. 1,000 ກະຈະປະມານ 700,000 ເນາະ ແຕ່ວ່າອັນນີ້ໄດ້ 875,000 ເນາະ ແລ້ວກະຂາຍໝົດ ແລ້ວກະມອບໃຫ້ເພິ່ນເນາະ. ດຽວນີ້ກໍຄືຜັກກາດໝົດແລ້ວ ມາຕໍ່ຜັກສະຫຼັດພີ່ນ້ອງ. ໂອ້ຍ ອອກບໍ່ມື້ແລງນີ້ ອອກບໍ່ ແມງມຸມເນາະ. ເດ້ ຜັກສະຫຼັດຂອງແມ່ກະ ຊິວ່າມັນໃຫຍ່ແທ້ ມັນກໍບໍ່ໄດ້ໃຫຍ່ພີ່ນ້ອງ ແຕ່ວ່າມັນຖີ່ເນາະ ມັນຖີ່. ແລ້ວອີກຢ່າງກໍຄືນ້ຳຊຶມ ແລ້ວບັດນີ້ເຮົາກໍຢ້ານມັນຕາຍເນາະ. ແລ້ວບັດນີ້ກໍປະມານນີ້ກໍໄດ້ແລ້ວເນາະ. ເຮົາຂາຍເປັນໂລພີ່ນ້ອງ ອັນນີ້ແມ່ນໂລ 25,000 ກີບເນາະ ບໍ່ໄດ້ໄປຂາຍຢູ່ຕະຫຼາດເດີ. ອັນນີ້ແມ່ນນຸ່ນເລາະຖາມແຖວແບບຮ້ານເຝີຮ້ານຫຍັງຫັ້ນນະ ເຂົາເຈົ້າຮັບຊື້ແບບວ່າກັບເຝີກັບຫຍັງເນາະ ເພາະວ່າເປັນຜັກປອດສານພິດ ຜັກອໍແກນິກຂອງເຮົາ. ແຕ່ວ່າເຮົາຫວ່ານມາແລ້ວ ມັນມີສອງຊະນິດພີ່ນ້ອງ ມັນມີຊະນິດໜຶ່ງມັນອອກສີແບບ ຊິວ່າສີແດງກໍບໍ່ແມ່ນເນາະ ຢູ່ໄກໆແລ້ວມັນອອກຢາກຊົມພູເຫຼືອງຫັ້ນນະເນາະ. ອັນນີ້ເຮົາຫວ່ານມັນສອງຊະນິດພີ່ນ້ອງ ບໍ່ຮູ້ວ່າແມ່ນອັນພັນຂອງໄທບໍ່ ເພາະວ່າອັນນີ້ໜ້າຈະເປັນພັນຂອງລາວ ອີ່ແມ່ວ່າຫວ່ານສອງຊະນິດນະເນາະ. ແຕ່ວ່າມັນຖີ່ເກີນໄປ ມັນກໍເລີຍແບບເຮັດໃຫ້ຜັກບໍ່ໃຫຍ່ ແຕ່ວ່າເຮົາບໍ່ມີບ່ອນຊິອັນຂະຫຍາຍຫັ້ນນະ. ອັນນັ້ນກໍຜັກກາດ ອັນນີ້ຜັກບົ່ວ ອັນນີ້ຜັກສະຫຼັດ ອັນນີ້ຜັກບົ່ວ ອັນນີ້ຜັກອັນ ເຂົາເອີ້ນຜັກຫອມປ້ອມເນາະ ພາສາລາວ ແຕ່ວ່າພາສາໄທເອີ້ນຜັກຊີຫັ້ນນະ. ນີ້ ອັນນີ້ ແລ້ວກໍອັນນັ້ນກໍຜັກບົ່ວ ອັນນັ້ນຜັກບົ່ວ ອັນພຸ້ນຜັກກາດອີກແລ້ວເນາະ ຂາຍຊ່ວງແລ້ວ ດຽວນີ້ກໍເລີ່ມໃຫຍ່ອີກແລ້ວ ນີ້ເນາະ. ກະມື້ນີ້ເຮົາຊິມາເກັບຜັກສະຫຼັດໃຫ້ແມ່ກ່ອນເນາະ ເກັບຜັກສະຫຼັດກັບອັນຜັກບົ່ວ. ຜັກບົ່ວນີ້ເຮົາກໍເລືອກລົກໂຕໃຫຍ່ໆ ເອົາໄປໃຫ້ແມ່ຄ້າເນາະ ເຂົາເຈົ້າວ່າສ່ຳນີ້ກຳລັງແຊບວ່າຊັ້ນ. ແຕ່ວ່າສຳລັບເຮົາແລ້ວ ຕົ້ນມັນຍັງນ້ອຍຢູ່ ແຕ່ມັນຖີ່ເກີນໄປ ມັນບໍ່ມີບ່ອນອັນ ເຮົາຊິແບບຂະຫຍັບຂະຫຍາຍຫັ້ນນະ ກໍເລີຍຈຳເປັນໄດ້ລົກຂາຍໄປເລີຍເນາະ ຂາຍແບບນ້ອຍໆເລີຍ. ດຽວນີ້ເຮົາມາລົກຜັກສະຫຼັດກ່ອນເນາະ ລົກຜັກນຳກັນ. ເຮົາຈະເລືອກລົກແຕ່ແບບຫົວແບບໃຫຍ່ໆໜ້ອຍໜຶ່ງຫັ້ນນະ. ເຮົາຂາຍເປັນໂລ ໂລ 25,000 ກີບ. ປົກກະຕິຫັ້ນນະ ນຸ່ນກໍຈະໄປຖາມແມ່ຄ້າວ່າ ແມ່ຄ້າເອົາໂລເທົ່າໃດເນາະ ຢູ່ຕະຫຼາດ ແຕ່ວ່າເຂົາເອົາຖືກແທ້ຖືກວ່າພີ່ນ້ອງ. ຍາມນີ້ເຮົາປູກຜັກຍາກຫັ້ນນະ ບໍ່ວ່າຈະເປັນຜັກບົ່ວ ຜັກຫຼາຍຊະນິດນະ ປູກຍາກຊ່ວງນີ້ນະ. ຄັນວ່າບໍ່ມີຜັກເຮືອນ ແບບວ່າສວນຜັກເຮືອນໂຮມແບບຊີ້ ມັນບໍ່ໄດ້ເລີຍ. ເຮົາປູກຮຳຝົນຫັ້ນນະ ບໍ່ໄດ້ກິນດອກເນາະ. ເວົ້າຄວາມໝົດ ເຮົາເຄີຍເຮັດສວນຫຼາຍປີ ປະສົບການເຄີຍເຮັດສວນແບບບໍ່ໄດ້ກັ້ງອີ່ຫຍັງຫັ້ນນະ ຫຼາຍປີເຕີບ. ຄອບຄົວນຸ່ນນະ ຮອດຍາມນີ້ກໍຄືບໍ່ມີຜັກກິນ ເພາະວ່າຝົນຕົກແລ້ວມັນຕາຍເນາະ. ແລ້ວບັດນີ້ ປີນີ້ກໍຄືມີຜັກເຮືອນໂຮມແບບຊີ້ເນາະ ເຮົາໄປຖາມຢູ່ຕະຫຼາດ ເຂົາຄືວ່າແມ່ຄ້າກໍເວົ້າຕາມໃຈເນາະ ເອົາຖືກໆ. ຍາມນີ້ນະ ຜັກສະຫຼັດປົກກະຕິນຸ່ນໄປຊື້ຢູ່ໃນເມືອງເນາະ ແຕ່ກ່ອນເຄີຍເຂົ້າໄປໃນເມືອງຊື້ນະ ສາມຫົວຈັ່ງຊີ້ນະ 5,000 ກີບເນາະ ເຂົາເຈົ້າຂາຍຢູ່ໃນເມືອງນະ. ແຕ່ວ່າຢູ່ບ້ານເຮົານີ້ນະ ຊື້ຜັກນະ ເຂົາເຈົ້າຊື້ຖືກນຳອັນຄົນທີ່ໄປປູກຄືເຮົານີ້ນະ ແຕ່ວ່າແມ່ຄ້າໄປຂາຍຕໍ່ແລ້ວຂາຍແພງ. ແຕ່ວ່າຢູ່ໃນເມືອງນີ້ ເຂົາເຈົ້າຈະຊື້ລາຄານີ້ແບບຍ່ອມເຍົາເດ້ ເຂົາເຈົ້າຂາຍກໍແບບວ່າມີເພື່ອມີແຖມ. ແຕ່ວ່າຢູ່ບ້ານເຮົານີ້ມັນບໍ່ມີເພື່ອມີແຖມ ແລ້ວບັດນີ້ຜັກກໍຖືກ ຈົນແບບວ່າເຮົາຕ້ອງໄດ້ແບບໄປເລາະຂາຍເອງ ຫຼືວ່າແບບໄດ້ໄປເລາະຖາມແຖວຮ້ານເຝີບໍ່. ບາງເທື່ອກໍນຸ່ນກໍເກັບເປັນຜັກກາດນະ ໃສ່ຖົງຢາງເນາະ ເຮັດເປັນມັດ 10 ມັດ 10 ໂພສຂາຍຢູ່ແອັບສີຟ້າ. ບາງເທື່ອກໍໄດ້ຂາຍ ບາງເທື່ອບໍ່ໄດ້ຂາຍ ນຸ່ນກໍໄປເລາະຂາຍແຖວກາງບ້ານເລີຍພີ່ນ້ອງເນາະ. ອາຊີບຂອງນຸ່ນ ອາຊີບທີສອງຂອງນຸ່ນເນາະ ອາຊີບທຳອິດນີ້ ອາຊີບຖ່າຍວິດີໂອເນາະ. ອາຊີບທີສອງຂອງນຸ່ນກໍຄືເປັນການເຮັດສວນຜັກຂອງເຮົາ. ມື້ນີ້ກໍຄືອັນເຈົ້າຂອງຮ້ານເຝີສັ່ງຜັກສະຫຼັດນີ້ໄປປະມານ 3 ໂລ ແລ້ວຜັກບົ່ວໂລໜຶ່ງເນາະ. ນີ້ໄດ້ຂາຍ 4 ໂລແລ້ວ. ແລ້ວກໍຄົນຢູ່ໃນຕະຫຼາດເປັນໝູ່ກັນຫັ້ນນະ ສັ່ງແບບວ່າຊິຂາຍຊ່ວຍນະ ປະມານ 2 ໂລພີ່ນ້ອງເນາະ. ກໍຖືວ່າແບບໄດ້ຂາຍມື້ລະໂລ 2 ໂລ ຫຼືວ່າ 3-4 ໂລໄປກໍດີເນາະ. ບາງມື້ກໍບໍ່ໄດ້ຂາຍເລີຍກໍຢ່າເນາະ. ມື້ທີ່ໄດ້ຂາຍກໍແມ່ນເປັນກຳລັງໃຈໃຫ້ກັນ ໃນການເຮັດສ ສວນຜັກເນາະ ເປັນຜັກອໍແກນິກເດ້. ງາມແທ້ງາມວ່າ ອ່ອນໆອີກ. ມັນຖີ່ເກີນໄປ ກໍເລີຍເຮັດໃຫ້ຜັກແບບຕົ້ນນ້ອຍເນາະ ຍ້ອນຖີ່ ມັນຖີ່ແບບນີ້ນະ. ແຖວນີ້ມັນອີ່ແມ່ບົງນະນີ້. ຜັກສະຫຼັດນີ້ເຕັມກະຕ່າ ໜ້າຈະໄດ້ແລ້ວຕິ 3 ໂລນີ້. ຄັນສ່ຳນີ້ບໍ່ໄດ້ 3 ໂລນີ້ບໍ່ເປັນຂາຍເນາະ ຫຼາຍໂພດ. ດຽວເຮົາມາຫຼົກຜັກບົວຕໍ່ເນາະພີ່ນ້ອງ. ຜັກບົວກໍຈະເປັນຜັກບົວແບບຍັງນ້ອຍຢູ່ເນາະ ບໍ່ໄດ້ໃຫຍ່ຫຼາຍ. ນີ້ ເຮົາກໍຈະມາຫຼົກ ເລືອກແຕ່ອັນໃຫຍ່ເນາະ ເບິ່ງບ່ອນໃດທີ່ຖີ່ ເຮົາກໍຈະຫຼົກບ່ອນຫັ້ນອອກເນາະ. ບໍ່ຫຼົກອອກ ມັນກໍບໍ່ໃຫຍ່ຈັກເທື່ອແຫຼະ ມັນຖີ່ໂພດ. ຖີ່ແບບບຽດກັນຈົນແບບ ໂອ້ຍເນາະ ບໍ່ມີແບບບ່ອນຈະຫາຍໃຈແລ້ວ ຜັກບົວນີ້ ຖີ່ແທ້ຖີ່ວ່າ. ໂອ້ຍ ແຖວນີ້ກໍແມ່ນແຕ່ນ້ຳຊຶມເນາະ. ນີ້ ຕະຫຼົກກໍຈະປະມານນີ້ແຫຼະ. ມັນກໍງາມຢູ່ ສູງໄດ້ແລ້ວ ແຕ່ວ່າອັນນີ້ມັນຍັງນ້ອຍໂພດເນາະ. ແຕ່ຄັນວ່າບໍ່ຂາຍຊ່ວງນີ້ກໍໜ້າຈະບໍ່ໄດ້ຂາຍ ແລ້ວກໍປີໜ້າກໍຈະມາຊ່ວງນີ້ອີກ ຈຶ່ງຈະໄດ້ຂາຍຜັກນະ. ປົກກະຕິຄັນວ່າແມ່ນຊ່ວງເລີ່ມເດືອນ 10 ໄປເນາະ ຈະບໍ່ໄດ້ຂາຍແລ້ວຜັກນະ ເພາະວ່າຄົນປູກຫຼາຍ ແລ້ວບັດນີ້ເຮົາກໍມີແຕ່ປູກກິນເນາະ ປູກອັນແນວອື່ນເອົາ ປູກສາລີ ປູກຫຍັງຍາມນັ້ນນະເນາະ. ຢູ່ໃນເຮືອນໂຮມຈັ່ງຊີ້ ເຮົາກໍໄດ້ປູກປ່ຽນຕາມລະດູການໄປເນາະ. ປົກກະຕິຫັ້ນນະ ແຕ່ລະປີນີ້ບໍ່ມີເຮືອນໂຮມຈັ່ງຊີ້ ເຮົາປູກຢູ່ແບບ ປູກແບບຮຳຝົນຮຳຫຍັງນະ ມັນບໍ່ໄດ້ກິນເນາະ. ຄືຜັກບົວຮອດຍາມນີ້ມັນຕາຍເບິດໄດ໋ ມັນບໍ່ໄດ້ຂຽວຈັ່ງຊີ້ໄດ໋ເນາະ. ນີ້ ອັນນີ້ກໍມາແຍກເບິ່ງອັນໂຕໃດທີ່ແບບວ່າມັນຖີ່ ບໍ່ແມ່ນໂຕໃດດອກ ຖີ່ໂພດ ແບບມັນບໍ່ມີບ່ອນໜິງເລີຍນະ. ເດ້ ຈຳເປັນໄດ້ຫຼົກອອກກ່ອນເນາະ. ບ່ອນໃດກໍຊຸ່ມໆ ປຽກໆ ເນາະ ແຕ່ວ່າຫຼົກດິນນີ້ຄືວ່າໜຽວດີຄັກ. ນີ້ນະພີ່ນ້ອງ ຜັກສະຫຼັດຂອງນຸ່ນກໍເກືອບວ່າຖົງໜຶ່ງ ບວກກັບຜັກບົວເນາະ ໂລໜຶ່ງ ຜັກສະຫຼັດນີ້ 3 ໂລ ແລ້ວກໍອັນນີ້ຜັກບົວ 2 ໂລ ຖືວ່າຄົບເນາະ ຕາມທີ່ແມ່ຄ້າສັ່ງມາກໍຄືຄົບ. ແລ້ວບັດນີ້ກໍຝົນນີ້ບໍ່ຢຸດບໍ່ເຊົາຢູ່ນີ້ແຫຼະ. ຄັນວ່າຊິຢູ່ນີ້ກໍໜ້າຈະມືດພຸ້ນແຫຼະ. ຕອນນີ້ໜ້າຈະຮອດແລ້ວຕິ 5 ໂມງເຄິ່ງ ຫຼືວ່າ 6 ໂມງນີ້ນະ ເລີ່ມມືດໆ ແລ້ວ. ນຸ່ນກໍຈະເອົາຜັກນີ້ຈະເມືອສົ່ງຢູ່ຕະຫຼາດ ແລ້ວກໍໂລດເມືອນອນບ້ານເນາະ. ແມ່ຈະນອນສວນນີ້ຄົນດຽວເນາະ ເພາະວ່າພໍ່ກໍໜ້າຈະບໍ່ຂຶ້ນມາແລ້ວ. ຄັນວ່າມາກໍໜ້າຈະມາແລ້ວເນາະ ເພາະວ່າຝົນຕົກແດ່ ຍາກທ່ຽວໄປທ່ຽວມາ ຖະໜົນຫົນທາງບໍ່ຄ່ອຍດີພີ່ນ້ອງ. ບໍ່ຄືນຸ່ນຂີ່ຊ່ວງກ່ອນໆເດີ ຊ່ວງນີ້ກໍຄືມັນເປັນຫຼຸມແບບເລິກໆຫັ້ນນະ ໂອ້ເນາະ. ຕາມອັນບ້ານຫັ້ນມາພີ້ນະ ມີສີ່ຫ້າບ່ອນເນາະ ຈະແບບຍາກລຳບາກເນາະ. ຂີ່ລົດໄຖພໍດີເປະເລີຍພີ່ນ້ອງ. ກໍຖືວ່າ ຄລິບວິດີໂອນີ້ເນາະ ນຸ່ນກໍໄດ້ພາພີ່ນ້ອງເນາະ ມາເບິ່ງກິດຈະວັດປະຈຳວັນຂອງນຸ່ນເນາະ ໃນເວລາທີ່ແບບວ່າເຮົາບໍ່ໄດ້ໄປໄຮ່ໄປນາ ໄປຮົ້ວໄປສວນ ເຮົາກໍຈະມີວຽກເຮັດຢູ່ສວນຢູ່ນີ້ຕະຫຼອດເວລາເລີຍພີ່ນ້ອງເນາະ. ສຳລັບຄລິບວິດີໂອນີ້ຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ຂໍອະນຸຍາດກັບໄປຊົງຜັກກ່ອນ. ບາຍບາຍ.